ສະບາຍດີເນາະ, ມື້ນີ້ຊິມາສອນວິທີທີ່ລູກຄ້າຫຼາຍຄົນຖາມຫາເນາະ ວ່າເຮົາໃຊ້ໄປດົນເນາະ ມັນມີລົມອອກຢູ່ໃນຮູວາວນ້ອຍໆນີ້ເນາະ ຫຼືວ່າອອກຕາມເຈມຸມນີ້ ຫັ້ນນະ. ລູກຄ້າຕ້ອງໄດ້ຫານເນາະ, ເຮົາຕ້ອງປ່ອຍລົມເບື້ອງນີ້ ຫານຕົວນີ້ອອກ ແລ້ວກະເຮົາຈຶ່ງຫານອອກມາຕົວນີ້ນະ. ຕົວນີ້ ເວລາເຮົາຫານອອກມາວາວເນາະ ມັນຈະຄືແບບນີ້ເລີຍ ວາວຫັ້ນນະ. ແລ້ວເອົາກະເຈຫົກຫຼ່ຽມ ເອົາກະເຈເລື່ອນເນາະ ມາຫານຕົວນີ້ອອກ. ເຮົາໝາຍຕົວນີ້ອອກເລີຍເດີ້ ໝາຍຕົວນີ້ອອກເລີຍ. ແລ້ວມາຫານນັອດຕົວຈັບຕົວນີ້. ຕົວນີ້ຈະເປັນຕົວອັນປັບລົມເດີ້. ດຽວຈັກໜ້ອຍຄລິບທ້າຍລະຊິເຮັດຄລິບໃຫ້ເບິ່ງເນາະ. ມັນອາດຈະມີຫຼາຍຄົນຮູ້ເນາະ ແຕ່ວ່າກໍມີບາງຄົນເນາະ ຍັງບໍ່ທັນຮູ້ວິທີປັບລົມ. ແລ້ວກໍມັນໂທມາຫາຕະຫຼອດຢູ່ເນາະ, ຊິເຮັດຄລິບນີ້ໃຫ້ເບິ່ງບາດດຽວເລີຍເນາະ. ເວລາໄດ້ຄືແບບນີ້ເລີຍເນາະ, ເອົາກະເຈຫົກຫຼ່ຽມຕົວນີ້ມາຊຸບໃສ່ບ່ອນນີ້ເລີຍເນາະ, ບ່ອນເບື້ອງທີ່ເຮົາອັນຄິງອັນນັອດຫັ້ນເນາະ, ປັບລົມຫັ້ນເນາະ. ຄ່ອຍເອົາອອກ. ວາວຕົວນີ້ມັນຈະແມ່ນຕົວວາວແປດແຫວນເດີ້. ຢູ່ໃນນີ້ຈະມີແຫວນໜຶ່ງແລ້ວເນາະ. ເຂົາເອີ້ນແປດແຫວນ ແປດແຫວນກໍຕາມແຫວນຕົວນີ້ເດ້ເນາະ. ຕົວນີ້ແມ່ນແປດແຫວນ ຈະມີຕົວ 24 ແຫວນ 16 ແຫວນເນາະ. ຕົວແປດແຫວນນີ້ຈະແມ່ນຕົວຂອງໂຮງງານເລີຍ. ເວລາລົມມັນອອກ ອອກຢູ່ບ່ອນຮູຕົວນີ້ເນາະ ແລ້ວເຮົາມາປ່ຽນຊີມຕົວຢູ່ນີ້ ໃຫ້ລູກຄ້າຮູ້. ຊີມຕົວຢູ່ນີ້ນີ້ ມັນຈະຢູ່ໃນຊຸດສ້ອມ ຊຸດສ້ອມວາວທີ່ເຮົາສັ່ງນຳເຮົາແລ້ວຈະແຖມໃຫ້ນີ້ ຈະມີຄືຖອງແບບນີ້ນີ້ ຊີມຕົວດຳໆຕົວນີ້ຫັ້ນນະ. ແລ້ວເອົາມາປ່ຽນຕົວນີ້ກໍໄດ້ ເອົາຢາງຕົວນີ້ອອກ ແລ້ວກໍເອົາຕົວໃໝ່ຕົວນີ້ມາຫານໃສ່ ຫານໃສ່ແລ້ວ ແລ້ວກະເຮົາຈຶ່ງມາຫານໃສ່ຄືເກົ່າ ມາຊຸບໃສ່ ຊຸບໃສ່ ແລ້ວກະຫານໃສ່ ຫານຕົວທ້າຍນີ້ເນາະ. ຕົວທ້າຍນີ້ເວລາເຮົາຫານໃສ່ຊຸດຍິງນີ້ ເຮົາພະຍາຍາມຫານໃຫ້ມັນແໜ້ນເນາະ. ຖ້າເຮົາບໍ່ຫານມັນແໜ້ນນີ້ ເຮົາໃສ່ໄປດົນນິດໜຶ່ງນີ້ ຕົວນີ້ມັນຈະຕົກຢູ່ໃນອັນ ຢູ່ໃນວາວນີ້ເລີຍເນາະ. ຢູ່ໃນຊຸດຍິງຕົວວາວນີ້ ມັນຈະມີສຽງດັງແຕັກໆໆເນາະ. ແບບນີ້. ແລ້ວຕົວນີ້ຈະແມ່ນຕົວອັນປັບລົມຕົວນີ້ນະ ແລ້ວກໍຊຸບໃສ່ແບບນີ້ ແລ້ວກໍຫານໃສ່ຫັ້ນນະ. ຖ້າກໍລະນີທີ່ເຮົາໃສ່ຊີມຕົວທີ່ເຮົາໃສ່ແລ້ວເລີຍເນາະ ເຮົາຍັງສູບລົມ ລົມມັນຍັງຮົ່ວອອກຢູ່ບ່ອນຮູນີ້ເນາະ ຫຼືວ່າຢູ່ເຈຕາມນີ້ເນາະ ແລ້ວເຮົາມາປ່ຽນຊີມຕົວນີ້ອີກອັນໜຶ່ງເນາະ ຊີມຕົວຢູ່ໃນນີ້ນະ ປ່ຽນໃຫ້ມັນຄົບທັງສອງຊຸດນີ້ເລີຍ ແລ້ວຈຶ່ງມາຫານໃສ່ ຫານໃສ່ ໃຫ້ລູກຄ້າຈື່ເນາະ ອັນນີ້ເຮົາຫານເຂົ້າແລ້ວກໍນ້ອຍ ເຮົາຫານອອກແລ້ວກໍໃຫຍ່ເດີ້ ຕົວປັບລົມຕົວນີ້ນະ. ຖ້າລູກຄ້າສົມມຸດວ່າມັນຂຶ້ນຮອດ ເຂັມຕົວນີ້ມັນຂຶ້ນຮອດ 15 ຫຼືວ່າ 15 ປາຍນີ້ ເຮົາຢາກໄດ້ຢູ່ທີ່ 11 12 ນີ້ ເຮົາກໍຫານເຂົ້າ. ສົມມຸດວ່າໄປຮອດແຕ່ 10 ອັນນີ້ ເຮົາຢາກໄດ້ 11 12 ນີ້ ເຮົາຫານອອກຫັ້ນນະ. ຈື່ວ່າຫານເຂົ້ານ້ອຍ ຫານອອກໃຫຍ່ ໃຫ້ລູກຄ້າຈື່ງ່າຍໆແບບນີ້ເລີຍເນາະ. ຕາມນີ້ເນາະ ຄລິບນີ້ເຮົາຈະມາເຮັດສັ້ນໆໃຫ້ເບິ່ງເນາະ ເພື່ອລູກຄ້າເອົາໄປແປງເນາະ. ກໍມີຫຼາຍຄົນນະຮູ້ເນາະ ກໍມີໜ້ອຍໆຄົນຍັງບໍ່ທັນຮູ້ເດ້. ອາດຊິເຮັດຄລິບນີ້ໃຫ້ເບິ່ງເນາະ ວິທີແປງລົມ ປ່ຽນວາວເນາະ. ຕົວນີ້ ຊຸດສ້ອມວາວຈະເປັນແບບນີ້ຫັ້ນນະ. ຕາມນີ້ເນາະ ລູກຄ້າຄົນໃດຢາກໄດ້ເຄື່ອງຕັກຕິໂກ ຫຼືເຄື່ອງຕົວໃດກໍຕິດຕໍ່ມາຫາໄດ້ເນາະ. ເຮົາມີ ກໍຍັງມີ MC ຕັກຕິໂກ K2 ຍັງມີພ້ອມສົ່ງຢູ່ເນາະ.